ເຈັບອີ່ຫຍັງ? ອ້າວ ຢ່າໄດ້ ນັ້ນໆໆ ປະ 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 ຄັນບໍ່ເຂົ້ານີ້ແມ່ນວ່າຍ້ອນຕະປູເດີ ຖ້າບໍ່ເຂົ້ານີ້ບໍ່ກົວຕອງ ໂອ້ ເຈັບພີ່ນ້ອງເອີຍ ໂອ້ຍ ບໍ່ຖືກ ຝັນເຫັນຫຍັງມື້ຄືນນີ້? ຊິຍໍແລ້ວໄດ໋ມື້ອື່ນນີ້ໄດ໋ ແມ່ນບໍ່? ແມ່ນແຫຼະ ມື້ອື່ນນີ້ຊິຍໍໄດ໋. ຮູ້ສຶກຄັນເວົ້າເລື່ອງຄວາມຝັນ ຮູ້ສຶກວ່າຝັນບໍ່ດີ. ຝັນບໍ່ດີ? ໂດຍ. ຝັນວ່າຈັ່ງໃດ? ຝັນວ່າເຂົາເອົາໂທລະສັບຂ້ອຍທຸບຖິ້ມແຕກເບິດ ບໍ່ໄດ້ໃຊ້. ອໍ. ແຕ່ຂ້ອຍນອນກອດນ້ອງສາລີ ເພາະວ່າລາວໜາວສັ່ນ ລາວໄຂ້ແຮງ. ອໍ. ຂ້ອຍຫາກະຫຼັບກໍເລີຍຝັນເລີຍ. ອໍ ບັດນີ້ກໍຕື່ນຂຶ້ນມາບໍ່ບັດນີ້? ເຂົາເວົ້າແບບນີ້ ເຂົາເວົ້າແບບຂ້ອຍຝັນວ່າ ເຂົາເວົ້າວ່າ ບັດຂ້ອຍຖາມວ່າ ຂ້ອຍມີເລື່ອງຫຍັງນຳເຈົ້າ ເປັນຫຍັງເຈົ້າຄືທຸບຖິ້ມໂທລະສັບຂ້ອຍ? ລາວວ່າ ຂ້ອຍຊັງໂຕເຈົ້າ ລາວວ່າ. ໂຍ. ລາວວ່າ ຂ້ອຍບໍ່ຢາກເຫັນໂຕເຈົ້າ ຂ້ອຍບໍ່ມັກເຈົ້າໄປຢູ່ບ່ອນ ເຈົ້າໄປຊື້ດິນ ແລ້ວໄປຢູ່ບ່ອນບ້ານຂ້ອຍ ລາວເວົ້າແນວນັ້ນ ເຂົາເວົ້າຫັ້ນນະ. ໂອ້ ແນວນັ້ນບໍ່ເຈົ້າ? ມາຕໍ່ ໄປໂຈ ໄປໂຈ ໄປ 12 ສາວ 12 ຄົນ ໄປ ຈັດໄປ ຈັດໄປ ຈັດໄປ. ໂອ້ຍ ຂ້ອຍຍໍບໍ່ໄດ້ເດີ ຂ້ອຍເຈັບບ່າໄຫຼ່ຂ້ອຍ. ໂອ້ຍ ອັນນີ້ຂ້ອຍ ໂອ້ ປຽກບໍ່? ໄດ້ບໍ່? ບໍ່ໄດ້ ຢ່າເຮັດ ຂ້ອຍເຈັບບ່າໄຫຼ່ ຂ້ອຍເຮັດບໍ່ໄດ້. ເອົາໜັກ ເອົາ ເອົາ ພີ່ນ້ອງເອີຍ ຂ້ອຍເຮັດບໍ່ໄດ້ ເຈັບບ່າໄຫຼ່. ໂອ້ ເຮັດໄດ້ສອງຄົນເຈົ້າ ມັນຮອດໄດ້ແຫຼະ ມັນຮອດລຸ່ມໄດ້ແຫຼະ. ເຮີ້ຍ ເຈັບອີ່ຫຍັງ? ອ້າວ ບາດນີ້ແລ້ວເຈົ້າຊິຕະລຸດແລ້ວ ບາດນີ້ສອງຄົນເຈົ້າ ເອົາ ເອົາ ເຮັດ ເຮັດ ບາດນີ້ ອັນດຽວໂລດແບກ. ເອົາ ຕາຍເກືອບຊິເຈັບມື ເຈັບມືແລ້ວເຮັດຈັ່ງໃດເຮີ້ຍ? ໄດ້ເດ້ ລົດຢູ່ບໍ່? ປົດເກີບແມ່ ຄຳບໍ່ໄດ້ກໍປະ ຄຳບໍ່ໄດ້ກໍປະໄປ ຈັ່ງນັ້ນເຂົາແບກເອງລົງ. ລະວັງໄດ້ ຢ້ານມັນແຕກແລ້ວກິ້ງລົງໂລດ. ຢ່າໄດ້ ນັ້ນໆໆ ປະ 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 ຈັ່ງນັ້ນປະເຂົ້າອັນນີ້ເອງກໍໄດ້. ໂອ້ ໂອ້ ໂອ້ຍ ເປັນຍັງໄງ? ເບິ່ງພວກອ້າຍເຮັດນີ້ ແນວນີ້ເຂົາເຮັດ ເຈົ້າ ເອົາໃສ່ຊອງເລີຍ. ເຂົ້າກ່ອນ. ເອົາຂຶ້ນກໍລຳບາກເນາະ ເອົາລົງກໍລຳບາກອີກ. ໂອ້ ໂອ້ ໂອ້ຍ ໂອ້ ທາງນັ້ນແບກຄົນລະເສົາເລີຍ ແບກຂຶ້ນແບກລົງ ແບກຂຶ້ນແບກລົງບາດນີ້. ເຮັດໄດ້ສອງຄົນບໍ່ເຈົ້າ? ຍັງເສົາດຽວຫັ້ນ. ບໍ່ໄດ້ ຢ່າສຸເຮັດ ມົດລູກຍ້ອນ ບໍ່ໄດ້ລູກ. ເບົານົງຕາກ້ອງອາຈານຊິລົ້ມແລ້ວ ຂ້ອຍເບິ່ງນີ້. ເຈົ້າກິ້ງມາໃສ່ກະສອບເຮົາ. ນາງນ້ອຍເຈົ້າຢືນຢູ່ຫັ້ນກໍໄດ້ ເຫັນຢູ່ດອກ. ຈັກໜ້ອຍເຈົ້າລົງລຸ່ມ ເຈົ້າຊິລົ້ມຫັ້ນ. ເອີຍ ອີ່ຕົນເຂົາເລີຍເນາະ. ໂອ້ ໂທ້ ໂອ້ຍ ຮຽບຮ້ອຍບັດນີ້. ເບິດແລ້ວບໍ່? ເບິດແລ້ວ ເບິດແລ້ວ ເສົາດຽວນີ້. ຍັງສອງອັນ ເບິດແລ້ວ. ຍັງອີກ ຍັງອີກ. ເອົາໄປເອົາເລີຍ. ເດ້ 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 ຫັ້ນໆ ເອົາໄປອີກຫັ້ນນະ ເອົາລົງຄືນ ແບກຂຶ້ນແບກລົງຕອນນີ້ນີ້. ເອົາຂຶ້ນກໍລຳບາກແລ້ວ ອາລົມກໍແຮງຄັກບັດນີ້ ມີເລື່ອງຄົນນີ້. ໂອ້ ໂອ້ ຕາຍ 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 ໂອ້ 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 ຕົກໃຈເບິດເລີຍ. ທ່ານນີ້ກໍຫົວ ຈັກຫົວອີຫຍັງ ຜູ້ບ່າວ ຫົວຄວັນຜູ້ບ່າວອີກ ຜູ້ບ່າວຢາກລອງ ມາ ມາ ມາຈັບເດ້ ຈ່າຍເງິນຈ່າຍທອງ. ນ້ຳເຮົາຍັງບໍ່ ນ້ຳເຮົາ? ຍ່າງລົງ ຍ່າງລົງ. ໂອ້ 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 ເອົາ ເອົາ ເກັ່ງນີ້ແຫຼະ ຊື່ໆເດີ ຢ່າຟ້າວ ກົດ ກົດເລີຍ. ໄດ້ການເຮີ້ຍ ເທົ່າໃດ? ອຸຈະປະ ຊື້ຢູ່ຮ້ານເຕົາແທນເນາະ ເອົາແຕ່ລ້ານແປດ ລ້ານແປດ. ໂອ້ ຫຼຸດໃຫ້ອີກ ໂອ້ ຝົນຕົກນັ້ນນີ້. ໂດຍ ຂອບຄຸນຂອບໃຈຫຼາຍເດີ ຂອບໃຈຄືກັນ. ໂດຍ ໂດຍ ເພິ່ນເອົາແຕ່ລ້ານແປດ ພີ່ນ້ອງເອີຍເນາະ ມັນຖືກຢູ່ ເພາະວ່າຕົ້ນໜຶ່ງ 200,000 ເນາະ ແຕ່ວ່າມາຫັກ 500,000 ນັ້ນແຫຼະ ຫັກ 500,000 ເພິ່ນກໍຫຼຸດອີກ ຫຼຸດໃຫ້ 100,000 ເນາະ ຫຼຸດໃຫ້ 100,000. ລ້ານແປດ ຂໍລ້ານເກົ້າ ເພິ່ນບອກ ພີ່ນ້ອງເອີຍເນາະ. ຕ້ອງມາປ່ຽນເອົາເນາະ. ໂອ້ ມາແຕ່ດົນແລ້ວບໍ່? ມາແຕ່ເຫິງ. ໂອ້ ຝົນກຳລັງເລີ່ມຕົກ. ເພິ່ນກໍປິດເຄື່ອງບາດນີ້ ພີ່ນ້ອງເອີຍເນາະ ບ່າວນົງກໍປິດ ຟ້າຮ້ອງ ຖ້າຝົນຕົກຄືກັນບໍ່? ຄຶ້ມໆເລີຍ ຕົກມາແຕ່ບ້ານເລີຍ. ແມ່ນບໍ່? ໂອ້ ແຈ້ງຝົນມາເລີຍ ແຮງແນ່ນອນພຸ້ນເນາະ ແຮງ. ບັດ ໜຶ່ງ ເພື່ອຊິຮອດນີ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ຄ່າຕີນເສົາ ຄ່າຕີນເສົາລ້ານແປດ ພີ່ນ້ອງເອີຍເນາະ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ. ເຖິງລ້ານແປດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ລ້ານແປດ. ເອົາ ຖ່າຍຮູບເປັນບໍ່? ເປັນບໍ່ຖ່າຍ? ຈັບເບິ່ງ ບອກໂກ ຖ່າຍເດ້. ພັກກ່ອນ ເຫັນບໍ່? ໜຶ່ງ ສອງ ສາມ ຕໍ່ອີກບາດໜຶ່ງ ໂອເຄ. ຈັບ ມີຫຍັງອີກ? ຄ່ຳເນາະ. ອັນນີ້ກໍຝົນຕົກພໍດີຖ້າ ເຮັດຫຍັງກໍບໍ່ໄດ້ເຮືອນທາງນີ້ ພໍດີເຈົ້າຮອດນີ້ ພໍດີຈຶ່ງຝົນຈຶ່ງເອື້ອນ. ໂອ້ຍ ໄປພີ່ນ້ອງເອີຍ ມາເບິ່ງເທິງໆຕໍ່. ໂອ້ ເສັ້ນທາງພີ້ ທາງຂຶ້ນ ອຶບ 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 ໂຫດເກີນ ຕ້ອງໄດ້ຂຸດເອົາພີ່ນ້ອງເອີຍ. ເສົາ ເພາະວ່າເມື່ອກີ້ເສົາມັນສັ້ນເກີນໄປເນາະ ມັນຕ່ຳເກີນໄປ ກໍເລີຍໄປປ່ຽນເນາະພີ່ນ້ອງເນາະ. ລາຄາກໍຈະຕ່າງເນາະ ນີ້ ໂອ້ ນີ້ແມັດ 70 ນີ້ ໂຕກີ້ນີ້ແມັດ 30 ພີ່ນ້ອງເນາະ. ບາດນີ້ມາປ່ຽນ ມາປ່ຽນເອົາ. ນີ້ຝົນກໍເຊົາກໍຈຶ່ງລົງຕໍ່ພີ່ນ້ອງເອີຍ ສືບຕໍ່. ເອົາ ແຕກຊາກບໍ່ບາດນີ້? ເປະ ອະ ບາດນີ້ ຕອກເອົາບໍ່? ຍັງສອງຫຸ່ນພຸ້ນ. ໂອ້ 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 ບາດນີ້ເອົາ ບາດນີ້ເຮັດ ເຮັດ ພີ່ນ້ອງເອີຍ ໂອ້ ບ້າ ອຶບ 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 ເຮັດ ບາດນີ້ ໄປແລ້ວ ໂອ້ ໂຫດເກີນ ໂຫດໄປໄວ້ ມາ ມາຕໍ່ອີກ ໄປ ມັນເປະໂລດນະ ບໍ່ຢາກໃຫ້ມັນຂາດ ເອົາຢູ່ເປະໆເລີຍ ບໍ່ໄດ້ ໂອ້ ບາດນີ້ ໄດ້ກໍຕ້ອງອອກ ຕົວນີ້ກໍໂອເຄ. ທາງນັ້ນກົບຢູ່ ໄປບໍ່ບາດນີ້ ຮຶບ ເຫັນບໍ່? ໄດ້ລະ ໄດ້ກໍໂອເຄ ໄດ້ກໍໂອເຄ ຕອກແລ້ວຫວາ? ຕອກດອກດຽວ ບໍ່ໄດ້ຍຸ ຊ່າງເພິ່ນກໍມາສົ່ງ ຟ້າກໍຮ້ອງຫຸມໆໆໆ ເທິງຢູ່ ໂທ້ ມີແຕ່ກົບບາດນີ້ ກົບກະແລ້ບາດ ພີ່ນ້ອງເອີຍ ນີ້ກໍຄ່ຳແລ້ວເນາະ ພີ່ນ້ອງເນາະ ຄ່ຳແລ້ວ ກັບໄປກັບມາ ເສັດ ລົດລາວຄາໄປຈັກຫັ້ນ ຂາຍແລ້ວຈັກລົດລາວ ໂອ້ ໄມ້ມີຄົດ ຖ້າວ່າຄົດນີ້ຍ້ອນຫຍັງ? ຕອກບໍ່ຖືກ ຫຼືວ່າຍ້ອນຕະປູອີກເດ້ ບໍ່ຕ້ອງໂທດຕະປູເດ້ ຄືບໍ່ໄປໂທດຕະປູ ໂທດຄົນຕີ. ຄັນຕອກບໍ່ຖືກມັນຄົດໂລດ. ໂອ້ ຈັດ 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 ວ່າຈັ່ງຊັ້ນວະ. ເອົາ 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 ນານພັກ ທາງກົງເນາະ. ບາດນີ້ພີ່ນ້ອງເອີຍ ຊື້ນ້ຳກິນຊະ. ໄດ້ແລ້ວບໍ່? ຕອກແລ້ວບໍ່? ຮຶບ ປາດໂທ້ ນ້ອງເອີຍ. ນ້ອງງາມອັນຈັງ ມາງານພີ່ນ້ອງເອີຍ ເອົາຕໍ່ ມາ ມາຖືມາ ມາ ແດງຊິຕອກມາ ອັນນີ້ຕອກກ່ອນ ອອກກ່ອນ ໄປຕໍ່ ສີ່ ສີ່ ທາງນີ້ເດີ ຄັນບໍ່ເຂົ້ານີ້ແມ່ນວ່າຍ້ອນຕະປູເດີ ຖ້າບໍ່ເຂົ້ານີ້ບໍ່ກົວຕອກນະ. ໂອ້ ເຈັບພີ່ນ້ອງເອີຍ ໂອ້ຍ ບໍ່ຖືກ. ປານນັ້ນພຸ້ນບໍ່ ຊິບໍ່ເຂົ້າຕອກ. ເອີຍ ໂອ້ ເອີຍ ເອີຍ ຮຽບຮ້ອຍ ມາ ຈາະ ຮຶບ ຮຶບ ເຮີ້ຍ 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 ໂອເຄ ມາ ເບິ່ງນີ້ ເປັນເດັກນ້ອຍເຂົາອາບນ້ຳຢູ່ລຸ່ມບໍ່? ຈັກຊິແມ່ນນະ ຕຸງເຕິງ ຕຸງເຕິງ ຕຸງຕາ ບັກຕົວນັ້ນກ່ອນ ໂອ້ ເຈັບເດ້ ເຈັບ ເຈັບ ໂອ້ ໂອ້ ກ່ອນ ເຢັນໄວ້ ໂອ້ ໂອ້ ເຮັດວຽກໜັກກະເຈັບ. FC ຖາມວ່າເມື່ອຍຢູ່ບໍ່? ເມື່ອຍແຫຼະ ເຮັດວຽກ. ໂອ້ ມາເຂົ້າແລ້ວເມື່ອຍແຫຼະ. ໝົດແຮງ. ໂອ້ຍ ເບິດແຮງແລ້ວ. ໂອ້ຍ ມັນຖືກຕາເລີຍນີ້ ບໍ່ເຂົ້າເລີຍ. ເມື່ອຍແລ້ວ. ຮຽບຮ້ອຍ. ເຫັນຢູ່ບໍ່ຕອກຫັ້ນ? ໂອ້ຍ ຕາກ້ອງບໍ່ເຫັນເລີຍ ບໍ່ໄດ້ເລື່ອງ. ພັກຜ່ອນ ໝົດນີ້ກໍໄດ້ເນາະ. ໄປ ເອີຍ ເຈັບຫຼັງເຈັບແອວ ມີແຕ່ເຈັບໆ ມາ ເມື່ອຍເຕີບເດີ ພີ່ນ້ອງເນາະ. ມາເບິ່ງນີ້ຄືເກົ່າ ອ້ອມໄປອ້ອມມາຢູ່ນີ້ແຫຼະ. ເຮັດກະເຈັບ ບໍ່ເຮັດກະບໍ່ມ່ວນ. ເອີ ອ້າຍນີ້ຄືກັນເດ້ ເຈັບ ເຈັບແຂນ. ເດ້ ຂ້ອຍຕອກເມື່ອກີ້ນີ້ ມັນຖືກອັນນີ້ນີ້ ຖືກບ່ອນເອິກນີ້ ມັນຍັງເຈັບ ແຕ່ກະເຮັດ ຂ້ອຍກະງົງນຳຕົວເອງຄືກັນ ເຈັບກະເຮັດ ບໍ່ເຮັດຢູ່ຊື່ໆກໍບໍ່ມ່ວນ. ເອີ ດີໆເດ້ ປຽກນັ້ນເດ້. ເຮີ້ຍ ເອີ ແລ້ວ ມີແຕ່ເຈາະໄປເນາະ. ຄັກຢູ່ບໍ່ ເດ້ເສົາ ໄອ້ແດງ? ໂອເຄ ຍົກໂປ້ໃຫ້ເລີຍ. ເອົາໃໝ່ ເອົາໃໝ່. ຢ່າສູ່ຢູ່ໃກ້ຕິດເສົາເດີທ້າວເດີ. ໄປຢູ່ເດັກນ້ອຍ ໄປໄຂວ້ໜ້ອຍໜຶ່ງລົ້ມ ໂອ້ຍ ທັບເຈົ້າມັນບໍ່ຢູ່ເດ້. ເອີ ທັບເອົາຫັ້ນ. ຕີນເສົານີ້ກໍບໍ່ສະເໝີເລີຍ. ຕິດເສົາແຕກເລີຍຕີນ. ອັນນະ ຮຽບຮ້ອຍແລ້ວ. ປາກເທິງຫັ້ນບໍ່ສະເໝີ ປາກເທິງ ມັນມີ ວ່າຕີນເສົາ ຕີນເສົາປາກເທິງບໍ່ສະເໝີ ບໍ່ພຽງ. ຈະໄດ້ນະ. ອັນໄດ້ໄມ້ແລ້ວບໍ່ ໃບວົງເດືອນ? ຍັງ ຍັງ. ຕົວເກົ່າບໍ່ນີ້? ເກົ່າ. ຕົວເກົ່າຂອງບ່າວອານົງບໍ່? ບໍ່ ຍັງບໍ່ທັນເອົາມາຂອງລາວ. ເອີ ເກົ່າ ໄປເຮືອນນ້ອງເດີມພຸ້ນລະ. ອໍ ມັນກະລຸຍໄປແຫຼະ. ໄປພໍໄດ້ແກ້ໄຂ ພໍໄດ້ແກ້ໄຂ ພໍໄດ້ອັນນີ້ໄປກ່ອນ ພີ່ນ້ອງເອີຍເນາະ. ອ້າໂທ້ ໂອ້ຍ ຕອນນີ້ກໍເປັນເວລາ 2 ໂມງ ພີ່ນ້ອງເອີຍ. ເບິ່ງທ້ອງຟ້າຕິ ບໍ່ມີດອກແດດທາງນີ້ ມີແຕ່ຝົນຫຶມໆ. ບັດນີ້ໄດ້ຕີນເສົາຄົບ ປຸງນີ້ກຽມຍໍເນາະ ພີ່ນ້ອງເນາະ ໄດ້ຕີນເສົາລຽບຮ້ອຍ ພີ່ນ້ອງເອີຍເນາະ. ໄປຫາແມ່ນ້ອງສາລີກ່ອນ ພີ່ນ້ອງເອີຍ ບໍ່ໄດ້ເຫັນ. ໂອ້ ສະບາຍດີ. ສະບາຍດີ. ສະບາຍດີນ້ອງ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂອ້ ໄປນັ່ງຢູ່ໄປ ສຽງມັນດັງ. ໂອ້ ພີ້ ເບິ່ງຕີນພີ້ ພີ້. ໂອ້ຍ ເສັ້ນທາງຂຶ້ນນີ້ໂຫດເກີນ. ນີ້ ໝ່ອງນີ້ກໍໄດ້. ບາດນີ້ເຂົາຍັງບໍ່ໄດ້ໂທລະສັບຂ້ອຍ. ໄປຊື້ສາຍເອັນນີ້ເດີ ເດີ. ມີບໍ່ໂຕ 10 ພັນ? ບໍ່ເຄີຍຊື້. ຮູ້ຈັກບໍ່ສາຍເອັນ ສາຍຢາງ? ຮູ້. ສາຍຢາງນ້ອຍໆເດ້ ສາຍແຫ້ວຫັ້ນ. ຮູ້. ສາຍເອັນ ໂຕນ້ອຍໆ ໂຕນ້ອຍ ໂຕສາຍເອັນນະ. ແຕ່ບໍ່ຮູ້ວ່າມີບໍ່ເຂົາຂາຍ. ໜ້າຈະມີຢູ່ເດ້. ບໍ່ເຄີຍ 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 ບໍ່ເຄີຍ. ອຶບ ໂອ້ ບໍ່ເຄີຍ ບໍ່ເຄີຍ. ຮ້ອຍ ພີ່ນ້ອງເອີຍ. ຮະ ຈັກໜ່ອຍໄປຊື້ເດີ ເພາະເພິ່ນຊິຍັງນີ້ນະ ເພິ່ນຊິຍັງ ພຽກ ເອີ້ນສາຍເອັນ. ກໍສາຍຢາງຫັ້ນແຫຼະ. ເຈົ້າເອີ້ນສາຍເອັນ ສາຍເອັນມັນສາຍອັນນັ້ນ ພຽກຫັ້ນເດ້. ພຽກເຂົາກໍຕີພຽກ ອັນນີ້ແບບນັ້ນເຂົາຍັງ ລາວຊິຍັງ ພຽກຊື່ ສາຍຢາງຫັ້ນ ສາຍເອັນ. ສາຍຢາງເທົ່ານັ້ນແຫຼະ ໂຕກໍຍັງຫັ້ນແຫຼະ. ໄປຊື້ ແລ້ວກໍມາ ໃຫ້ເຂົາໄປຊື້ກໍໄດ້ເດີ. ແມ່ນ ຂ້ອຍຊິອອກໄປກໍບໍ່ໄດ້ ມັນເປື້ອນແຮງ ເບິ່ງພຸ້ນ ມັນຊິເບິ່ງຍາກ. ໄປຍັງບໍ່ໄດ້ຝັງເສົາເດ້ ຝັງເສົາ ຂຸດຕໍ່ ແລ້ວກໍໃຫ້ລາວ ໃຫ້ມີຄົນໄປຊື້ ໄປຊື້ ເຈົ້າກໍມາຂຸດ ພ້ອມແລ້ວ. ກໍໄປຫອຍ ກູກໍໄປຂອຍ ຕັ້ງສະປຸກອຸຍເຍ. ເຫັນບໍ່ ເຊືອກແຫ້ວນ້ອຍໆ ຈະຮູ້ບໍ່? ຮູ້. ກູກໍໄປຮູ້. ນ້ອຍໆເນາະ ມັນ ນະ ເຂົາເຮັດເຊືອກ ສາຍດິ້ວ ດິ້ວ ເປັນດິ້ວ ເປັນດິ້ວ. ພຸ້ນແຫຼະ ຢູ່ບ້ານຈັກຊິມີບໍ່ ຢູ່ບ້ານນີ້. ຫັ້ນ ໃສ່ພາສາໂລດ. ຈ້າ ມັກຄືແບບ ຄືກະແວງເອເຕັກ ແນວກໍໄປເຄີຍມາ ມາເຮັດ. ຂ້ອຍກໍໄປເຄີຍ ເຮົາເຮັດມາ ມາເຄີຍ. ຢູ່ບ້ານແມ່ນບໍ່? ຈັກແຫຼະຢູ່ບ້ານ ຖ້າຢູ່ອັນນັ້ນເພິ່ນໜ້າຈະມີ ຈັກໄດ້ຢູ່ບ້ານ. ແຖວດອນຊານມີ. ແຖວດອນຊານມີ ແຕ່ຢູ່ໃນບ້ານນັ້ນບໍ່ຮູ້ ຢູ່ໃນບ້ານວ່າຊິມີຫຼືບໍ່. ມາ ມາ ໄປຊື້ເອງ ຊື້ເອງ ທັນໃຈ ທັນໃຈແລ້ວນະ. ທາງນັ້ນກໍຫົວເອົາ ຫົວເອົາເນາະ. ເອີຍ ເປັນໄດ້ບັດນີ້ ຝັນເຫັນຫຍັງມື້ຄືນນີ້? ຊິຍໍແລ້ວໄດ໋ມື້ອື່ນນີ້ໄດ໋ ແມ່ນບໍ່? ແມ່ນແຫຼະ ມື້ອື່ນນີ້ຊິຍໍໄດ໋. ຮູ້ສຶກຄັນວ່າແນວຄວາມຝັນ ຮູ້ສຶກວ່າຝັນບໍ່ດີ. ຝັນບໍ່ດີ. ໂດຍ. ຝັນວ່າຈັ່ງໃດ? ຝັນວ່າຂ້ອຍເອົາໂທລະສັບຂ້ອຍທຸບຖິ້ມແຕກໝົດ ບໍ່ໄດ້ໃຊ້. ອໍ ແຕ່ຂ້ອຍນອນກອດນ້ອງສາລີ ເພາະວ່າລາວໜາວສັ່ນ ລາວໄຂ້ແຮງ. ອໍ ຂ້ອຍຫາກະຫຼັບກໍເລີຍຝັນເລີຍ. ປະມານເວລາ 3 ໂມງຂ້ອຍຫຼັບ ເພາະວ່າຂ້ອຍບໍ່ໄດ້ນອນ. ຂ້ອຍຢູ່ຜູ້ດຽວ ບໍ່ມີໃຜ ພວກເຈົ້າສີ່ກໍນອນຫຼັບເບິດ. ອໍ ບໍ່ມີໃຜເຝົ້າ ຂ້ອຍເຝົ້າຜູ້ດຽວ. ນ້ອງສາລີບໍ່ສະບາຍເນາະ. ໂດຍ. ມື້ວານນີ້ ເຂົາສົງນ້ຳບໍ່ ແມ່ນບໍ່? ໂດຍ. ສົງນ້ຳເກືອພີ່ນ້ອງເອີຍ. ມື້ນີ້ເພິ່ນບໍ່ໄດ້ມາເລີຍ ເພິ່ນຢູ່ເຮືອນພຸ້ນນະ. ເພິ່ນຈະໄດ້ເຫັນບໍ່ເດ້ ເຂົາເຈົ້າຍໍເຮືອນມື້ອື່ນ. ເພິ່ນບໍ່ສະບາຍນະ. ສົງນ້ຳລາວກໍຍັງວ່າເມື່ອຍ. ເມື່ອຍບໍ່? ໂດຍ. ລາວຍັງເມື່ອຍ ເຈັບຫົວ ຢາກໍກິນແຫຼະ ກໍຍັງບໍ່ເຊົາ. ກິນເຂົ້າກິນນ້ຳແລ້ວ ລາວກິນຢູ່ບໍ່? ກິນ. ເອົາ ລາວກິນໜ້າຈະໂອເຄ. ມື້ວານໜ້າ ແບບວ່າໜ້າຈະລາວຕາກແດດມື້ວານນີ້ນະ. ເພາະຍັງເຈັບຄືກັນມື້ວານນີ້. ຮູ້ສຶກເຈັບຄືກັນ ເມື່ອຍມື້ວານນີ້ ເພຍເບິດ. ບາດນີ້ມືຈົນໂພງເດ້ວ່າ. ຕິດຕໍ່ກັນຫັ້ນ ມືຈົນໂພງເລີຍ. ບາດນີ້ພີ່ນ້ອງເອີຍ ນ້ອງສາລີກໍບໍ່ສະບາຍອີກ FC ກໍຢາກເຫັນໜ້າເຫັນຕາລາວ ເພາະວ່າ ໂດຍ ຮອດ ຕ້ອງຂໍໂທດຂໍອະໄພ ບ້ານລາວ ຢາກໃຫ້ FC ເຫັນໜ້າ ແຕ່ລາວບໍ່ສະບາຍ. ລາວບໍ່ສະບາຍ ສົ່ງນ້ຳເກືອອີກ ສົ່ງຈັກໂມງ? ແຕ່ມື້ວານບໍ່ ຫຼືມື້ເຊົ້ານີ້? ຕັ້ງແຕ່ປະມານ 8 ໂມງ. 8 ໂມງຄືນນີ້ບໍ່? ໂດຍ. ໂອ້ 8 ໂມງກໍມື້ຄືນນີ້ພີ່ນ້ອງເອີຍ. ອ້າວ ໂທ້ ເຂົາເຈົ້າສົ່ງນ້ຳນ້ອງສາລີພີ່ນ້ອງເນາະ. ຈະໄດ້ບັດນີ້ໄດ້ຝັນເຂົາທຸບໂທລະສັບບໍ່? ໂດຍ. ໂອ້ ຝັນເຂົາເຈົ້າ ຜູ້ໃດແຫຼະທຸບໂທລະສັບ ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ. ໂດຍ. ໂອ້ ບັດນີ້ກໍຕື່ນຂຶ້ນມາບໍ່ບັດນີ້? ເຂົາເວົ້າແບບນີ້ ເຂົາເວົ້າແບບຂ້ອຍຝັນວ່າ ເຂົາເວົ້າວ່າ ບັດຂ້ອຍຖາມວ່າ ຂ້ອຍມີເລື່ອງຫຍັງນຳເຈົ້າ ເປັນຫຍັງເຈົ້າຄືທຸບຖິ້ມໂທລະສັບຂ້ອຍ? ລາວວ່າ ຂ້ອຍຊັງໂຕເຈົ້າ ລາວວ່າ. ໂຍ ລາວວ່າ ຂ້ອຍບໍ່ຢາກເຫັນໂຕເຈົ້າ ຂ້ອຍບໍ່ມັກເຈົ້າໄປຢູ່ບ່ອນ ເຈົ້າໄປຊື້ດິນ ແລ້ວໄປຢູ່ບ່ອນບ້ານຂ້ອຍ ລາວເວົ້າແນວນັ້ນ ເຂົາເວົ້າຫັ້ນນະ. ໂອ້ ແນວນັ້ນບໍ່ເຈົ້າຝັນ? ໂດຍ ຂ້ອຍຝັນແນວນັ້ນ ພໍດີຂ້ອຍເວົ້າວ່າ ແລະເປັນຫຍັງຂ້ອຍເຮັດຜິດ? ເຂົາວ່າ ຄັນຂ້ອຍເຮັດຜິດແທ້ ຂ້ອຍຍອມ ເຂົາໃຫ້ເຈົ້າເວົ້າ ເຂົາວ່າ ເຈົ້າກໍເວົ້າດີໆນຳຂ້ອຍ ເຂົາວ່າ ເປັນຫຍັງເຈົ້າຄືທຸບໂທລະສັບ? ແບບເພິ່ນຫັ້ນລູກນາຍບ້ານ ຂ້ອຍຝັນວ່າເພິ່ນເປັນລູກນາຍບ້ານ. ແບບວ່າຝັນວ່າເພິ່ນເປັນຜູ້ໃຫຍ່ເນາະ. ໂດຍ. ກໍສ່ຳຂ້ອຍນີ້ແຫຼະ ລາວໃຫຍ່ ແຕ່ລຸ້ນນ້ອງ. ແບບວ່ານີ້ຄືລາວມີເສັ້ນມີສາຍພີ່ນ້ອງເອີຍເນາະ. ໂດຍ. ບາງທີກໍເອື້ອຍອັນນັ້ນບໍ່ຈັກ ເອື້ອຍໂຕເຮົາເວົ້າມື້ນັ້ນບໍ່ຈັກ. ບາງທີໄດ໋ ແນວເຮົາເລົ່າກັນມື້ວານ. ລາວວ່າ ອັນນັ້ນ ໃຜບອກ ຫຼືຈັ່ງຊີ້ບໍ່ ຜູ້ເຈົ້າໄດ້ເວົ້າກັນຮຽບຮ້ອຍແລ້ວບໍ່ ເລື່ອງທີ່ດິນເບື້ອງນັ້ນ? ເພາະວ່າມັນຍັງ ມັນມີໄມ້ຫັ້ນນະ ວ່າຢ້ານໂຕນັ້ນນະ. ໂຕນັ້ນບໍ່? ເອີ. ຕອນທຳອິດລາວກໍບໍ່ໄດ້ວ່າຫຍັງ ລາວວ່າແບບ ຄັນໄມ້ເຮົາ ເຮົາກໍຕັດເອົາ ຄັນໄມ້ຕົວເອງກໍບັກປະຢູ່ຫັ້ນແຫຼະ ເພິ່ນວ່າ. ຕົວເອງເອົາມ້ຽນເອງ ເອົາເອງ ຕົວເອງຢາກໄດ້ເພິ່ນຄືກັນ. ເອີ ບາງທີແບບວ່າເຮົາໄປຕັດຖືກ ຄືທາງບ້ານເຈົ້າຫຍັງມັນມີຮີດມີຫຍັງເດ ບາງທີເຮົາໄປທັບ. ໂດຍ ຂ້ອຍກໍຮູ້ສຶກແບບນັ້ນຄືກັນ ແຕ່ວ່າຂ້ອຍຖາມແບບພໍ່ແມ່ຂ້ອຍ ເຂົາບໍ່ຮູ້ຈັກອີ່ຫຍັງ ຂ້ອຍຖາມ. ເອີ. ຂ້ອຍຢາກຖາມຜູ້ໃຫຍ່ທີ່ຮູ້ຈັກອີ່ຫຼີ ຂ້ອຍຢາກຖາມ ແຕ່ຂ້ອຍບໍ່ໄດ້ພໍ້ຜູ້ໃຫຍ່ແທ້ໆ. ບາງທີ ເພາະວ່າເລື່ອງຄວາມຝັນຂ້ອຍມັນຕ້ອງມີບັນຫາ. ແມ່ນ ເພາະວ່າ ແຕ່ລະເທື່ອຂ້ອຍຝັນມີບັນຫາ ແບບມັນບອກເລີຍໃນຄວາມຝັນ. ຢາກຄືຄວາມຈິງເນາະ. ມື້ນັ້ນກໍເມື່ອຍ ເຮັດວຽກຢູ່ນີ້ກໍນອນພັກນີ້ ຂ້ອຍກໍຝັນຄືກັນ. ຝັນ ຂ້ອຍຝັນວ່າຂ້ອຍກັບເຈົ້າ ແລ້ວກໍບ່າວອານົງໄປພັນຄັນແຮວເຂົາ. ເປັນແນວໃດ? ແບບເຮົາຖາງຫັ້ນນະ ດິນໂຕນີ້ແຫຼະ ຂ້ອຍຝັນວ່າເຮົາຖາງ ແບບຖາງ ຖືກແຮວຖືກຫຍັງເຂົາບໍ່? ໂດຍ ແບບອັນນັ້ນຄັນແຮວເຂົາ ແບບເຮົາພັນ ເຮົາຕັດຖິ້ມເລີຍແບບນັ້ນ. ຂ້ອຍຝັນ ບາງທີມັນຖືກອັນນັ້ນມາຈາກຕົວເຮົາຕັດຫັ້ນແຫຼະ. ເພາະວ່າມັນກ່ຽວຢູ່ໃນຫັ້ນແຫຼະ ກັບຄວາມຝັນຈັ່ງ ກ່ຽວກັບຕົວດິນຕົວນັ້ນແຫຼະ ເພາະວ່າມື້ນັ້ນມັນກະມີປະເດັນໜຶ່ງ ຂ້ອຍຄິດແຕ່ລະມື້ວ່າ ໂອ້ ມັນມີປະເດັນໜຶ່ງແຫຼະ ມື້ນັ້ນເມື່ອເຮົາຕັດໄມ້ ມັນມີປະເດັນໜຶ່ງ. ຂ້ອຍບໍ່ໄດ້ສົນໃຈຕອນນັ້ນ ບັດມື້ຄືນອີກ ມື້ຄືນນີ້ອີກ ຄັນໂທລະສັບແຕກອີກ ໃຊ້ບໍ່ໄດ້ເລີຍນະ ໂທລະສັບ ຫຼອກຈໍອີ່ຫຍັງ. ຈະບໍ່ໄດ້ຖາມຜູ້ໃຫຍ່ໃນເລື່ອງຜູ້ເຖົ້າຜູ້ແກ່ຫັ້ນ ພວກເຂົາຮູ້ ຢ້ານເຮົາໄປຖືກຕົວວ່າເຮົາໄປທັບນ້ຳໝາກຈັບແລ້ວນະ ລະຢາກຮ້າຍ ລະຢ້ານຖືກຕົວນັ້ນ. ໂອເຄພີ່ນ້ອງເນາະ ກະມີແຕ່ເທົ່ານັ້ນແຫຼະພີ່ນ້ອງ ມີແຕ່ບ່າວໂກກະຊິຈົບຄລິບໄວ້ພຽງເທົ່ານີ້ເນາະ. ກະບໍ່ຢາກໃຫ້ຍືດໃຫ້ຍາວ ແລ້ວຈຶ່ງຕໍ່ EP ໜ້າເນາະພີ່ນ້ອງເນາະ. ກະ EP ນີ້ກະຄືເຮົາເອົາເສົາມາປົງໄວ້ພີ່ນ້ອງເນາະ ແລ້ວກະເພາະເມື່ອກີ້ນີ້ເສົາມັນຕ່ຳເກີນໄປເນາະ ເພາະມີແຕ່ 30 ແມັດ ບັດນີ້ເອົາມາເພີ່ມເນາະ ໄປແລກເອົາງ່າຍໆ ຫຼືວ່າໄປປ່ຽນເອົາ ເອົາໂຕ 70 ແມັດນະພີ່ນ້ອງເນາະ. ກໍຢາກໃຫ້ເຈົ້າຂອບຄຸນແດ່ ຜູ້ໃຫຍ່ທີ່ເພິ່ນຊື້ເສົາ ທີ່ເພິ່ນຊື້ດິນເນາະ ຂອບຄຸນເພິ່ນເລີຍ. ຂອບອົກຂອບໃຈ ຂອບຄຸນຫຼາຍໆ ທາງຜູ້ໃຫຍ່ໃຈບຸນທີ່ຊື້ໃຫ້ເສົາ ແລ້ວກໍມາປ່ຽນໃໝ່ອີກ ໄດ້ຕົວສູງ ກໍຜູ້ໃຫຍ່ໃຈບຸນເອົາໃຈໄປເບິດ ກໍຂໍໃຫ້ຜູ້ໃຫຍ່ໃຈບຸນຫັ້ນເຮັດທຸລະກິດຫຍັງກໍຂໍໃຫ້ລາບລື່ນ ຂໍໃຫ້ພັດທະນາສິ່ງໃດໃຫ້ໄດ້ສິ່ງນັ້ນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ເຮັດທຸລະກິດຫຍັງກໍຂໍໃຫ້ເຮັງໆປັງໆເດີພໍ່ເດີ ສາທຸ ໂດຍ ມາ ບັດນີ້ກະ ເບົາໂກ້ກະຊິຈົບຄລິບເດີພີ່ນ້ອງເດີ ເພາະວ່າຄລິບນີ້ກະຢ້ານມັນຍາວເນາະພີ່ນ້ອງເນາະ ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ເບົາໂກ້ແດ່ເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.